ສະບາຍດີພີ່ນ້ອງເນາະ, ຕອນນີ້ເຮົາກໍມາຫາສາວ ສາວຫຍັງເກາະ? ສາວເກດ. ສາວເກດເນາະ, ມາກັບບ່າວໂກ້ຍເນາະ. ມີຄ່າເດີນທາງຈາກຜູ້ໃຫຍ່ໃຈດີຝັ່ງໄທເນາະ, ກໍຂອບໃຈຫຼາຍໆເນາະ ສຳລັບຄ່າເດີນທາງເນາະ ທີ່ໃຫ້ເຮົາໄດ້ມາໃນມື້ນີ້ເນາະ. ນີ້ບ່າວໂກ້ຍສະພານບຸນໃຫ້ກັບນ້ອງສາວເກດເນາະ. ເປັນໃດບ່າວໂກ້ຍ? ດີໃຈທີ່ໄດ້ເປັນສະພານບຸນໃຫ້ທາງນ້ອງເພິ່ນ ແລະກະທາງຜູ້ໃຫຍ່ໃຈດີເພິ່ນທີ່ຊັບພອດ ກໍຕ້ອງຂໍຂອບໃຈຫຼາຍໆເນາະ ທີ່ຊັບພອດຊ່ອງນ້ອຍໆຄືເຮົາເນາະ. ກໍຍິນດີ ໃຜຢາກຊັບພອດກໍຊັບພອດໄດ້ ຍິນດີເປັນສະພານບຸນໃຫ້ເນາະ. ແມ່ນເນາະ. ແລ້ວກໍດອກອັນລະນະ. ສະບາຍດີສາວເກດ. ໂດຍ ສະບາຍດີ. ຮູ້ສຶກຈັ່ງໃດເນາະ ທີ່ມີຜູ້ໃຫຍ່ໃຈດີຊັບພອດມາ? ດີໃຈ. ດີໃຈຈັກເປີເຊັນນ້ອງ? 100 ເປີເຊັນ. 100 ເປີເຊັນເລີຍ. ໂດຍ. ໂອ້. ເອົາ ກໍຂໍຂອບໃຈຈາກຜູ້ໃຫຍ່ຝັ່ງໄທເນາະ ທີ່ຊັບພອດສາວເກດເນາະ ຜ່ານຊ່ອງບ່າວໂກ້ຍເນາະ. ແລ້ວກໍຂອບໃຈຜູ້ໃຫຍ່ຝັ່ງໄທທີ່ຊັບພອດເຮົາ ໃຫ້ເຮົາໄດ້ມາໃນມື້ນີ້ເນາະ ເຈີສາວເກດເນາະ. ໂອ້ ໄດ້ຮັກຫຼາຍພີ່ນ້ອງ. ໂອ້ ເພິ່ນ ອັນນີ້ຂໍຖາມກ່ອນ ນອກເລື່ອງກ່ອນ ມີແຟນແລ້ວບໍ່? ຍັງ. ເອີຍ ຍັງເດ້ ເອີຍ ບ່າວໂກ້ຍ. ຮະ? ຍັງເດ້. ອ້າວ ຍັງກໍດີແລ້ວເນາະ. ດີເນາະ ຍັງໂສດບໍ່? ໂດຍ ຍັງໂສດ. ອໍ ພ້ອມທີ່ຈະມີແຟນແລ້ວບໍ່ ຫຼືວ່າຈັ່ງໃດ? ຖ້າມີກໍພ້ອມແລ້ວ. ອໍ ຈັກປີແລ້ວເຈົ້າດຽວນີ້? 15 ປີ. ອໍ 15 ປີ ພ້ອມມີແຟນແລ້ວ? ພ້ອມແລ້ວ. ພ້ອມແລ້ວ. ອໍ ພ້ອມມີແຟນຊື່ໆ ຫຼືວ່າພ້ອມໄປສ້າງຄອບຄົວເລີຍ? ພ້ອມເບິດ. ພ້ອມເບິດ. ໂດຍ. ສ້າງຄອບຄົວເລີຍເນາະ. ໂດຍ. ຂໍຖາມສາເຫດແດ່ ຖາມສາເຫດທີ່ວ່າຢາກສ້າງຄອບຄົວນີ້ ມັນຍ້ອນຫຍັງ? ແບບຍ້ອນເຮົາທຸກເດ້ ຢູ່ເຮືອນມັນ. ອໍ ເນາະ. ຢາກມີຄວາມສຸກຄືເຂົາຄືໝູ່ນີ້ເນາະ. ແມ່ນ. ຢູ່ເຮືອນແລ້ວມັນທຸກ ແບບຫາເຂົ້າຫານ້ຳບໍ່ພໍກິນເນາະ ເພາະວ່າຢູ່ນຳກັນຫຼາຍຄົນເນາະ. ໂດຍ. ກໍເລີຍຢາກສ້າງຄອບຄົວບາດນີ້. ອັນນີ້ຄືເຫດຜົນເນາະ. ເອົາທາງພຸ້ນຕິ. ອ້າຍ ຄິດວ່າເຈົ້າຖາມແລ້ວ ເຈົ້າຖາມນີ້ ຖາມໃຫ້ FC ຫຼືວ່າຖາມໃຫ້ຕົວເອງເນາະ? ຖາມໃຫ້ FC. ເອີ. ຂ້ອຍເຫັນເຈົ້າອຶ້ງຢູ່. ເອີ. ຂ້ອຍຖາມໃຫ້. ເອົາ ບໍ່ຕ້ອງແປກໃຈເນາະ ທາງເຮົາພໍດີເປັນຜູ້ມາສົ່ງ ທາງເຮົາເປັນສະພານບຸນຜູ້ໃຫຍ່ໃຈດີເນາະ ຜ່ານບ່າວໂກ້ຍເນາະ ມາສົ່ງໃຫ້ຜູ້ສາວເນາະ ເປັນຈຳນວນເງິນ 200,000 ກີບເນາະ. ເພິ່ນ ເອົາ ຝາກຂອບຄຸນຜູ້ໃຫຍ່ຝັ່ງໄທແດ່ເນາະ. ຂອບໃຈຜູ້ໃຫຍ່ໃຈດີທີ່ໃຫ້ນ້ອງເງິນ ແບບນ້ອງບໍ່ຄິດບໍ່ຝັນເລີຍທີ່ວ່າຊິໄດ້ເງິນ 200,000 ກີບ ກະຂໍໃຫ້ລ່ຳໃຫ້ລວຍ ໃຫ້ຢູ່ດີມີແຮງ ຢາກໄດ້ສິ່ງໃດຂໍໃຫ້ໄດ້ສິ່ງນັ້ນ. ນ້ອງກໍໄດ້ສ່ຳນີ້ແຫຼະ ນ້ອງບໍ່ຮູ້. ກໍຄືຂອບຄຸນຜູ້ໃຫຍ່ໃຈດີເນາະ ແຕ່ຝັ່ງລາວເຂົາວ່າ ເຂົາຊິວ່າຂອບໃຈເນາະ ບໍ່ວ່າຊິເປັນຜູ້ໃຫຍ່ ຫຼືວ່າເດັກນ້ອຍສ່ຳໃດກໍຂອບໃຈເບິດ. ແຕ່ຝັ່ງໄທນີ້ ຖ້າເຮົາຊິຂອບໃຈຜູ້ໃຫຍ່ຝັ່ງໄທນີ້ ເຮົາຕ້ອງວ່າຂອບຄຸນເນາະ. ໃຜ ຖ້າຄົນໃຫຍ່ກວ່າເຮົາ ເຮົາຊິວ່າຂອບຄຸນເນາະ. ເອົາ ກໍຂອບຄຸນຜູ້ໃຫຍ່ໃຈດີເນາະ. ໂດຍ. ມາຮອດຈອດເຖິງ. ບໍ່ໂຄດ. ຮະ? ບ່າວໂກ້ຍ. ບ່າວໂກ້ຍ ບໍ່ແມ່ນບ່າວໂຄ້ຍ. ໂອ້ຍ. ໂກ້ຍ ໂກ້ຍໃຫ້ກວຍ ໄອ້ຈ້າໂກ້ຍເລີຍ. ບ່າວໂກ້ຍ ບ່າວຄຳ. ບ່າວໂກ້ຍ ບ່າວຄຳ ຂອບໃຈເດີ. ເອີ ວ່າບ່າວໂກ້ຍ. ຂໍໃຫ້ຢູ່ດີມີແຮງ. ຂໍໃຫ້ຢູ່ດີມີແຮງ. ເດີນທາງໃຫ້ປອດໄພ. ເດີນທາງໃຫ້ປອດໄພ. ແບບ ຂໍໃຫ້ດີມີແຮງຄືເກົ່າແດ່ເດີ. ນີ້ ຄັນຖ້າຢາກໄດ້ເມຍມາຫາສາວເກດເລີຍບໍ່? ໂດຍ. ເອີ. ໂອ້ ມາຫາໄດ້ເລີຍບໍ່? ມາຫາແບບບໍ່ຕ້ອງມາຈີບເລີຍ ມາແຕ່ງເລີຍກໍໄດ້ບໍ່? ໄດ້. ໂອ້ ຄ່າດອງເທົ່າໃດ? 50 ລ້ານ ບໍ່ແພງ. 50 ເອີຍ ເລີຍ. 50 ລ້ານ ເອີຍ ເປັນພຽງຄ່າເຂົ້າປຸ້ນເດ້ 50 ລ້ານນີ້. 50 ລ້ານ ເມືອເຮືອນຜົວເລີຍເນາະ. ໂດຍ. ໂອ້ ແບບຄັນກໍບໍ່ມີບໍ່? ມີແຕ່ເງິນ 50 ລ້ານ ເອົາເມືອເລີຍ. ເອົາເມືອເລີຍ. ໂອ້ ພີ່ນ້ອງເອີຍ. ເອົາ ເພິ່ນວ່າເງິນ 50 ລ້ານເອົາເມືອເລີຍເນາະ. ໂດຍ. ຕອນນີ້ເຮົາມີ 50 ພັນ ມັດຈຳກັນກໍໄດ້ຕິ? ເອົາໄດ້ນະ. ເອີຍ ອ້າຍເອີຍ. ເອົ້າ ມາແຕ່ຂ້ອຍແລ້ວ ຂ້ອຍມັດຈຳກ່ອນເລີຍເດ້. ຂ້ອຍເງິນ 50 ພັນເມື່ອຄືນນີ້ໝົດແລ້ວ. ເອົາ ຂອບໃຈຜູ້ໃຫຍ່ໃຈດີ ແລ້ວຕອນນີ້ເຮົາກໍຝາກສະພານບຸນຮຽບຮ້ອຍແລ້ວເນາະ ເຮົາກໍຊິເດີນທາງຕໍ່ເນາະ ກັບບ່າວໂກ້ຍເນາະ. ດຽວພວກອ້າຍກັບກ່ອນເດີ ສາວເກດເດີ ບາຍບາຍ. ດຽວມີໂອກາດໜ້າຊິມາຫາກັນໃໝ່. ໂດຍ ຕອນນີ້ເຮົາກໍລົງຈາກເຮືອນສາວເກດແລ້ວເນາະ ເຮົາຊິເດີນທາງຕໍ່ໄປຫາສາວ ສາວ ສາວຫຍັງ? ສາວຫຍັງ? ພຸ້ນແຫຼະ ຕ້ອງຖາມບ່າວບຸນຕາພຸ້ນແຫຼະ. ສາວຫຍັງບ່າວບຸນຕາ? ສາວບາບ. ສາວບາບເນາະ. ສາວບາບ. ສາວບາບ. ໂອ້ຍ ຊື່ຜູ້ສາວກໍສາວບາບນະ. ບາບອີ່ຫຼີ. ໄດ້ຜົວກັບຜົວປະ. ເອົາ ສາວຜົວປະເນາະ ເຮົາຊິໄປຫາຕໍ່ເນາະ. ເຮົາມັກອີ່ຫຼີຜູ້ສາວຜົວປະນີ້ເນາະ. ໄປ ເດີນທາງທາງໃດ? ຂ້ອຍໃຈຮ້ອນແລ້ວ ຢາກໄປຫາແລ້ວນີ້. ໄປ ດຽວເຮົາເຈີກັນທີ່ເຮືອນສາວບາບເນາະ ພີ່ນ້ອງເນາະ. ໂອເຄ ນີ້ກຳລັງຂຶ້ນມາ ມາກັບບ່າວຄຳ. ສະບາຍດີເດີ. ສະບາຍດີ. ສະບາຍດີ. ສາວບາບເນາະ. ສະບາຍດີເດີແມ່ຕູ້ ບ້ານສະຫວັນ. ເຮັດກິນຫຍັງເນາະ? ເຂົ້າມາຕອນກາງຄືນນີ້ຮຽບຮ້ອຍແລ້ວນີ້. ແກງປາຄໍ ແກງປາຄໍ. ແກງປາຄໍ. ໂອ້ ໄດ້ມາແຕ່ໃສປາຄໍນະ? ນ້ອງເອື້ອຍ ນ້ອງລູກໃຜຊິໂອນ. ໄປໂອນບໍ່? ໄປໃຫ້ເນາະ ຄືໄປໂອນ ພີ່ນ້ອງເອີຍ. ຄັກໆໆ ເພິ່ນຄົນສົ່ງປາຜ່ານການໂອນແລ້ວດຽວນີ້ເນາະ. ແມ່ນ ໂອນທາງບັນຊີ. ເພິ່ນໂອນເອົາປາຄໍເນາະ. ແນະນຳຊື່ແດ່. ຄືບາບ. ໂອ້ ຕອນທີ່ເພິ່ນເກີດນະບໍ່? ຕອນເກີດບໍ່? ແມ່ນ. ຕອນເກີດແລ້ວກະ ຫາກະບໍ່ໄດ້ຮອດເດືອນໜຶ່ງ ພໍ່ຕາຍ ເສຍ. ໂອ້ ກໍເລີຍຕັ້ງຊື່ສາວບາບ. ໂດຍ ແລ້ວກໍຕັ້ງຊື່ສາວບາບເລີຍ ແລ້ວກໍເອົາຜົວກະ ບາບອີກ ເນາະ. ໂດຍ ບາບອີກແຫຼະ ບາບຕໍ່ໆເລີຍ ທຸກຄົນ. ນັ້ນແຫຼະ. ອັນນີ້ຄືສາເຫດທີ່ເພິ່ນຕັ້ງຊື່ເພິ່ນວ່າສາວບາບເນາະທຸກຄົນ ກໍຄືຕອນທີ່ເພິ່ນເກີດມາບໍ່ຮອດເດືອນ ພໍ່ເພິ່ນກໍໄດ້ເສຍປະເນາະ. ແມ່ນ. ເສຍໄປແລ້ວກໍເພິ່ນກໍເລີຍ ທາງອີ່ແມ່ເພິ່ນກໍເລີຍຕັ້ງຊື່ເປັນສາວບາບເລີຍ. ບັດນີ້ເອົາຜົວຕັ້ງແຕ່ຈັກປີເກາະ? 13 ປີ. 13 ປີບໍ່? ໂດຍ. ໂອ້ ເອົາຜົວບັດນີ້ໄດ້ລູກໜຶ່ງ ຜົວກໍປະອີກ. ຜົວກໍປະອີກ. ໂອ້ ຜົວຢາກໄດ້ເມຍໃໝ່ແລ້ວຜົວກໍປະ. ຕອນນີ້ເພິ່ນໄດ້ເມຍໃໝ່ແລ້ວບໍ່? ໂດຍ ໄດ້ແລ້ວ. ຜົວໄດ້ຈັກເມຍແລ້ວ? ໄດ້ສອງເມຍແລ້ວ. ສອງເມຍ. ໂດຍ. ສາມເມຍກັບນ້ອງບໍ່? ແມ່ນ. ໂອ້ ປາໂທ້ ສະແດງວ່າເຂົາຮັກອີ່ຫຼີເນາະ ເຂົາມັກ. ສະແດງວ່າສະເໜ່ລາວແຮງແລ້ວເນາະ. ໂອ້ ລາວໄດ້ວິຊາມາໃຊ້ເດ້ເນາະ. ວິຊາຄົມບໍ່? ໂອ້ຍ ແບ່ງໃຫ້ຂ້ອຍແດ່ເນາະ ຈັກຄົນໜຶ່ງສອງຄົນເນາະ ຂ້ອຍບໍ່ມີເລີຍ. ບ່າວຄຳ ບ່າວໂກຍນະ ບໍ່ມີເລີຍຈັກຄົນ. ອັນນີ້ຄືລູກສາວເຈົ້າບໍ່? ເຈົ້າຊ້ຳເຕີມແມ. ຈັກປີແລ້ວຕອນນີ້? 5 ປີປາຍແລ້ວ. 5 ປີປາຍແລ້ວ. ໂດຍ. ໂອ້ ຕັ້ງແຕ່ທີ່ເຈົ້າເລີກກັບຜົວເຈົ້າຈັກປີແລ້ວ ຢູ່ຜູ້ດຽວ ທີ່ລ້ຽງລູກມາຜູ້ດຽວ? ທີ່ລ້ຽງລູກບໍ່? ແມ່ນ. ອັນ 5 ປີນີ້ແຫຼະ. 5 ປີແລ້ວ. ຫາກະແຕ່ເມືອເຮືອນຜົວ ແລ້ວກະເກີດລູກຢູ່ນຳຜົວ 3 ເດືອນ ແລ້ວກະເມືອເລີຍ ລ້ຽງຜູ້ດຽວເລີຍລູກ ຈົນວ່າໃຫຍ່. ຈົນໃຫຍ່ຮອດປານນີ້ເນາະ. ໂດຍ. ທາງພີ່ພໍ່ຂອງນ້ອງເພິ່ນນີ້ກໍບໍ່ໄດ້ມາຢ້ຽມຢາມເລີຍ? ບໍ່ເລີຍໄດ໋ ຕັ້ງແຕ່ປະກັນ. ບໍ່ ສາວບາບ ຫຼັງຈາກທີ່ເຈົ້າລ້ຽງລູກ ເຈົ້າຫາຫຍັງແດ່ໃຫ້ລູກກິນ ຄືໃຫຍ່ຮອດປານນີ້? ຫາແລ້ວກະປູ ແລະໜໍ່ໄມ້ ຫາປາ. ຫາປາຫາປູເນາະ. ໂດຍ ຫາຂຽດ. ໄດ້ຫຍັງກໍໃຫ້ນັ້ນແຫຼະເພິ່ນກິນເນາະ. ແມ່ນ. ເພາະວ່າເຮົາກໍບໍ່ມີຜົວແລ້ວເນາະ. ແມ່ນ. ເພາະວ່າລູກກໍບໍ່ມີພໍ່ເນາະ ບໍ່ມີໃຜໄປໃສ່ໝ້ອງໃສ່ນັ້ນເນາະ. ແມ່ນ. ພໍ່ເພິ່ນໄດ້ໄປໃຫ້ເງິນໃຫ້ຫຍັງຫຼືບໍ່? ບໍ່ເລີຍ. ບໍ່ມາ ບໍ່ມາໃຫ້ ບໍ່ມາຢ້ຽມເລີຍເນາະ. ບໍ່ໄດ້ມາເລີຍ ຕັ້ງແຕ່ປະກັນນັ້ນ ເຮົາບໍ່ໄດ້ມາເລີຍ. ທຸກຄົນເອີຍເນາະ. ລ້ຽງເອງເນາະ. ລ້ຽງເອງ ລ້ຽງຜູ້ດຽວ. ແມ່ລ້ຽງດຽວເນາະ. ໂດຍ. ບໍ່ທຳມະດາເດ້ ລ້ຽງລູກໃຫຍ່ປານນີ້ໄດ້. ສະແດງວ່າເກັ່ງແລ້ວເນາະ. ເກັ່ງແລ້ວ ເກັ່ງແລ້ວ ຫາຢູ່ຫາກິນແບບຕາມທຳມະຊາດເນາະນ້ອງເນາະ. ກໍບໍ່ໄດ້ເກັ່ງເລີຍນະ ບໍ່ໄດ້ລ້ຽງ ໃຜຊິລ້ຽງຊ່ວຍ. ແມ່ນ. ມັນຈຳເປັນເນາະ. ດຽວ ໂດຍ. ຈຳເປັນ. ຖ້າເຮົາບໍ່ລ້ຽງ ໃຜຊິລ້ຽງ ລູກເຮົາ? ນ້ອງວ່າຕອນນັ້ນກໍອາຍຸຍັງນ້ອຍເນາະ. ແມ່ນ. ໂອ້ ພີ່ນ້ອງເອີຍ ສາວຄົນສູ້ຊີວິດ. ດຽວນີ້ເປັນ 13 ປີລ້ຽງລູກເນາະ ລ້ຽງລູກຄົນດຽວເນາະ. ກັບແມ່. ເຈົ້ານອນຢູ່ນີ້ແຫຼະບໍ່ເຈົ້ານະ? ໂດຍ ຢູ່ນີ້ແຫຼະ. ນອນຢູ່ນີ້ກັບແມ່ເນາະ. ບໍ່ມີເຮືອນ ໂດຍ ນອນວັນນີ້. ສັງກະສີກໍຍັງບໍ່ມີ? ບໍ່ມີ. ຮົ່ວຄືເກົ່າເນາະ ຝົນຕົກສອງສາມມື້ນີ້ເນາະ. ໂອ້ຍ ບໍ່ມີບ່ອນຊິຢູ່ເລີຍໄດ໋. ໂອ້ ຢູ່ແບບນີ້ແຫຼະ. ລົມກໍແຮງໆເນາະ. ຝົນຕົກນະປຽກ ປຽກເບິດ ປຽກເບິດເລີຍ. ໂດຍ. ບໍ່ມີບ່ອນຊິນອນເລີຍ ນອນກໍນັ່ງແບບນີ້ແຫຼະ. ບໍ່ຄວນຊິໃຫ້ທຸກຄົນໄດ້ເບິ່ງສະພາບເຮືອນຊານຂອງເພິ່ນພີ່ນ້ອງ ເກືອບບໍ່ໃຫ້ປຽກເລີຍ. ເວລາຝົນຕົກຕ້ອງໄດ້ຕື່ນແລ້ວເນາະ. ຕື່ນແລ້ວ ຕື່ນມາ ນັ່ງແບບນີ້ແຫຼະ. ມີແຕ່ບ່ອນນີ້ແຫຼະເນາະ ບ່ອນຮົ່ວເນາະ ບ່ອນນີ້ແຫຼະເນາະ. ແລ້ວໃນ ເຮືອນຫັ້ນຮົ່ວໝົດແລ້ວໃນຫັ້ນເນາະ. ມີຜູ້ຊາຍຢູ່ບໍ່? ມີ ແຕ່ວ່າເພິ່ນກໍໄດ້ສ້າງຄອບຄົວ ໄດ້ລູກໄດ້ເມຍໄປແລ້ວບໍ່? ໄດ້ແລ້ວ. ຜູ້ໜຶ່ງໄດ້ລູກສອງແລ້ວ. ແຕ່ວ່າທີ່ຢູ່ເຮືອນຫຼັງນີ້ກະຢູ່ນຳອ້າຍບໍ່? ໂດຍ ເປັນແບບຢູ່ແບບຄິງໆຊື່ໆເນາະ. ໂດຍ. ກໍບໍ່ໄດ້ເພິ່ງພາເພິ່ນດອກ ແບບທຸກສິ່ງທຸກຢ່າງເຮົາຈະຫາເອງເນາະ ສ່ວນຫຼາຍເນາະ. ແມ່ນ. ຫຼັງຈາກມີຄົນມັກແລ້ວກະເຮົາຕ້ອງເອົາຜົວເນາະ ໄປຢູ່ເຮືອນຜົວເນາະ. ໂດຍ ແມ່ນແຫຼະ. ພີ່ນ້ອງ ແບບຊາວເຂດບ້ານເຮົາ ເວລາເອົາຜົວນີ້ຕ້ອງໄປຢູ່ເຮືອນຜົວເນາະນ້ອງເນາະ. ແມ່ນ. ບໍ່ໄດ້ຢູ່ເຮືອນຕົວເອງ. ເອີ ບໍ່ໄດ້ຢູ່ເຮືອນອ້າຍເນາະ. ອັນນີ້ກໍປະໃຫ້ອ້າຍຢູ່ບໍ່? ແມ່ນ. ຂໍອະນຸຍາດເບິ່ງເດີ ແບບວ່າມີຜູ້ມາຫາກັນ. ແມ່ເຖົ້າເດີ. ເອີ ໂດຍ ໂດຍ ໂດຍ. ເຮືອນພໍ່ແມ່. ເອີ ຕອນນີ້ຍັງບໍ່ມີໃຜມັກ ກະຢູ່ນຳອ້າຍຄືເກົ່າເນາະ. ແຕ່ເລື່ອງການຫາອາຫານບໍ່ ຫາເອງໃຜເອງມັນເນາະ. ແມ່ນ. ຄັນຖ້າໄດ້ກໍກິນນຳກັນ ຄັນໄດ້ຫຼາຍເນາະ. ອັນລູກເຈົ້າເຂົ້າໂຮງຮຽນຢູ່ບໍ່? ເຂົ້າແລ້ວ. ຮຽນຫ້ອງໃດ? ຮຽນຫ້ອງໃດ? ອະນຸບານ. ອະນຸບານ. ໂດຍ. ເປັນຈັ່ງໃດລູກສາວຄືປິ່ນໜ້າ ລູກສາວບໍ່ສະບາຍບໍ່? ມັນບໍ່ສະບາຍ. ປິ່ນຫຼັງວ່າປິ່ນໜ້າໃສ່. ໂອ້ຍ ເອົາຕາຍ ໃສ່ວ່າປິ່ນໜ້າພີ່ນ້ອງເອີຍ. ມັນບໍ່ສະບາຍ. ບໍ່ສະບາຍຈັກມື້ແລ້ວເນາະ? ສອງມື້. ສອງມື້ແລ້ວ ບໍ່ໄດ້ຊື້ຢາໃຫ້ລູກບໍ່? ບໍ່ມີເງິນຊິຊື້. ບໍ່ມີເງິນຈະຊື້ບໍ່? ໃຜບໍ່ສະບາຍ? ໂດຍ. ລູກສາວບໍ່ສະບາຍ. ຊື່ຈັ່ງໃດກໍ? ນ້ອງພິມ. ນ້ອງພິມ. ໂດຍ. ກໍເລີຍນ້ອງຕັ້ງຊື່ເພຈນ້ອງພິມໂຕເຕ້ຍ. ໂດຍ ແມ່ນ. ໂອ້ ຕັ້ງຊື່ລູກຫັ້ນແຫຼະ. ຕັ້ງຊື່ລູກເລີຍເນາະ. ໂດຍ ຊື່ແມ່ບໍ່ໄດ້ຕັ້ງ. ເອີ ເພາະວ່າຊື່ແມ່ມັນຂີ້ຮ້າຍເນາະ ມັນບາບເລີຍເນາະ ກໍເລີຍຕັ້ງຊື່ລູກອີກເນາະ. ຕັ້ງຊື່ລູກ. ໂອ້ ໂດຍ. ຫຼັງຈາກທີ່ພໍ່ເສຍແຕ່ອາຍຸຍັງນ້ອຍ ກໍເລີຍຕັ້ງຊື່ບາບ. ແມ່ນ. ເອົາຜົວແລ້ວກໍບາບອີ່ຫຼີເນາະ. ບາບແລ້ວ. ເອົາຜົວກໍຜົວປະ. ຜົວປະ ພີ່ນ້ອງເອີຍ. ລ້ຽງລູກຜູ້ດຽວຊ້ຳອີກ. ຕອນນີ້ເຈົ້າກໍຕັ້ງຊື່ພິມອີກເດີ ຊຸດລູກກໍພິມ ຊຸດແມ່ກໍພິມແລ້ວບັດນີ້. ໄດ້ລູກມາ ໄດ້ລູກຕັ້ງຊື່ບຸນອີກ. ແມ່ນ. ຖ້າໄດ້ລູກ ຖ້າໄດ້ຜົວໃໝ່ອີກ ຕັ້ງຊື່ບຸນອີກ. ລວຍ. ເອີ ຕັ້ງຊື່ລວຍ. ໄດ້ຜູ້ທີສາມລວຍອີກ. ລວຍ. ເອີ ແລ້ວເລື່ອງເຂົ້ານ້ຳຊຳປານີ້ແບບຫາເອງບໍ່? ຫາເອງ. ຢູ່ນຳກັນກັບແມ່ນີ້ ແລ້ວກໍກິນເຂົ້ານຳກັນບໍ່ກັບອ້າຍນະ? ໂດຍ ກິນນຳກັນຫັ້ນແຫຼະ. ແຕ່ວ່າສ່ວນຫຼາຍເຮົາຊິເປັນຄົນຫາເອງເນາະ. ແມ່ນ. ແຖວເຂດຊົນນະບົດເຮົານີ້ ຖ້າອ້າຍເຮົາສ້າງຄອບຄົວແລ້ວ ເລື່ອງເຂົ້ານ້ຳຊຳປານີ້ ຖ້າເຮົາບໍ່ຫາເອງນີ້ ແມ່ນຈະບໍ່ຄ່ອຍໄດ້ກິນເນາະ. ແມ່ນ. ສ່ວນຫຼາຍແມ່ນບໍ່? ແມ່ນ. ເພາະວ່າບໍ່ແມ່ນວ່າເຂົາບໍ່ໃຫ້ກິນດອກທຸກຄົນ ແຕ່ວ່າສ່ວນຫຼາຍແມ່ນເຂົາກະໄດ້ລູກໄດ້ເມຍ. ແມ່ນ. ເຂົາກະຕ້ອງໄດ້ລ້ຽງລູກລ້ຽງເມຍເຂົາອີກເນາະ. ແມ່ນ. ເຮົາໃຫຍ່ແລ້ວ ເຮົາກໍຕ້ອງໄດ້ຫາເອງ ຕ້ອງໄດ້ຊອກຫາເອງ ເຮັດວຽກເຮັດງານ ຫາເງິນຊື້ເຂົ້າຊື້ນ້ຳ ຕ້ອງຫາເອງເດ້ທຸກຄົນເນາະ. ແມ່ນ. ແຕ່ເຂດຊົນນະບົດກະຊິປະມານນີ້ແຫຼະ ແລະເລື່ອງແມ່ເນາະທີ່ເຖົ້າແລ້ວ ກະບາງທີໄດ້ກິນ ບາງທີບໍ່ໄດ້ກິນເນາະ ໃນເຂດຊົນນະບົດສ່ວນຫຼາຍເນາະ. ແຕ່ວ່າຄືກັບ ເຮັດໄຮ່ບໍ່? ນີ້ກະ ເຮັດໄຮ່ ຕ້ອງໄດ້ສູ້ຊົນ. ເຮັດໄຮ່ ເຮັດນາ ເຮັດສວນ. ອໍ ບໍ່ສະບາຍ. ແຕ່ລະເທື່ອນ້ອງຢາກຊື້ເສື້ອໃຫ້ລູກສາວ ນ້ອງໄດ້ເງິນມາແຕ່ໃສ? ໄປຮັບຈ້າງ. ໄປຮັບຈ້າງ. ໂດຍ. ໂອ້ ຮັບຈ້າງໃນເມືອງບໍ່ ຫຼືວ່າ ຢູ່ໃນບ້ານນີ້ແຫຼະ. ຢູ່ໃນບ້ານນີ້ບໍ່? ເຂົາຈ້າງມື້ເທົ່າໃດຢູ່ນີ້? ມື້ລະ 80. ມື້ລະ 80. ໂດຍ. ໂອ້ ມື້ໜຶ່ງກະຊິໄດ້ບໍ່ເສື້ອລູກຜືນໜຶ່ງ? ກໍມັນບໍ່ໄດ້ແຫຼະ. ບໍ່ໄດ້ເນາະ ຕ້ອງສອງມື້ເນາະ. ໂດຍ. ອັນນີ້ນະ ມັນກວ່າແຖວເຮົາອີກເດ້ບ່າວເນາະ. ແມ່ນ. ແຖວເຮົາຍັງມື້ລະແສນ ແສນປາຍແລ້ວເຮົາ. ແສນປາຍ. ມື້ລະແສນເຂົາບໍ່ເຮັດດອກ. ຢູ່ນີ້ນະ ມື້ລະ 80 ທຸກຄົນເລີຍ. ບາງຄົນກໍເປັນລະແສນຄືກັນ ບາງຄົນກໍ ຄັນຄົນໃນເມືອງນີ້ແສນເນາະ. ໂດຍ. ແຕ່ຄົນບ້ານເຮົາ 80 ເນາະ. ແມ່ນ. ໂອ້ ແລ້ວເສື້ອຜ້າ ນ້ອງເພິ່ນກໍພໍມີຢູ່ບໍ່ເສື້ອຜ້າ? ບໍ່ມີ. ບໍ່ມີກໍສ່ຳນີ້ເລີຍບໍ່? ໄດ້ຕົ້ມອາຫານຍັງ? ໂດຍ. ເສື້ອຜ້າຍັງເອົາໄວ້ກໍເອົາໄວ້ຢູ່ນີ້ແລ້ວບໍ່? ແມ່ນ. ໂອ້ ແລ້ວກໍພໍມາ ຢູ່ກະເປົານີ້. ເອີ ມີກະເປົານ້ອຍໆ. ຝົນຕົກລົມແຮງນີ້ແລ້ວເລີຍເດ້ນີ້ເນາະ. ແລ້ວເລີຍແຫຼະ. ແມ່ນອນ ມັນຢູ່ເລີຍ. ກັບສາວ ຄຳວ່າລະດູຮ້ອນນີ້ກໍເຢັນເນາະ. ບັດຍາມໜາວນີ້ກໍບໍ່ເຢັນໄດ້ບ່າວເອີຍ. ຍາມໜາວນີ້ກໍໜາວແລ້ວເວີຍ. ໜາວໄດ້ນີ້. ປຽກເບິດ. ຍາມ ຄືແບບນີ້ຍາມຝົນນີ້ມັນກໍຢູ່ຍາກໜ້ອຍໜຶ່ງເນາະ. ຍາກ ຍາກ ລຳບາກແຮງເນາະ. ຝົນຕົກເທື່ອໜຶ່ງນີ້ກໍປຽກ ປຽກທັງຄົນ ປຽກທັງຜ້າຫົ່ມນີ້ກໍຕ້ອງໄດ້ຕາກແລ້ວນີ້. ຜ້າຫົ່ມກໍມີຈຳກັດອີກເນາະ. ຕາກແລ້ວ ຝົນຕົກຫັ້ນ ໄປໃສກໍບໍ່ໄດ້. ຕາຫຸງກໍບໍ່ໄດ້ແຈ້ງ. ເບິ່ງແອມເຮືອນຂ້າງໆນັ້ນແຫຼະພີ່ນ້ອງ. ພີ່ນ້ອງສົງສານນີ້ ຈຸດນອນ ຫ້ອງນອນອີ່ແມ່ກັບ ເອີ ມັນຫຍັງອັນນີ້ ຄັກແທ້ໂຊນີ້ ບໍ່ທຳມະດາເດ້ອີນີ້. ເບິ່ງເຮືອນສະບາບເພິ່ນເດີພີ່ນ້ອງ ເບິ່ງພີ່ນ້ອງ ຂະໜາດເຊືອກຫ້ອຍນ້ຳແລ້ວນີ້ ຈົນໝຸ່ນແລ້ວພີ່ນ້ອງ. ໄມ້ກໍບໍ່ມີ ຫຍ້າກໍບໍ່ມີ. ເພາະວ່າຕອນນີ້ນະຫຼິ້ນເຟສຫຼິ້ນລາຍບໍ່? ຫຼິ້ນຢູ່ບໍ່? ຫຼິ້ນເຟສ ລາຍ. ຫຼິ້ນແຕ່ເຟສເນາະ ແຕ່ວ່າເວລາມີຄົນທັກມາຫານີ້ຕ້ອງໄດ້ສົ່ງສຽງເອົາເນາະ. ໂດຍ ເພາະວ່ານ້ອງບໍ່ເປັນໜັງສື ຮຽນກໍຮຽນຢູ່ເນາະ. ຮຽນແຕ່ວ່າບໍ່ເປັນເນາະ. ບໍ່ເປັນ ໂດຍ. ຖາມແດ່ ເອົາ ສ້າງຄອບຄົວຕັ້ງແຕ່ຈັກປີ ແລ້ວກະ ເອີ ບໍ່ແມ່ນ ສ້າງຄອບຄົວຕັ້ງແຕ່ຮຽນຫ້ອງໃດເກາະ? ອັນ ປ.3. ປ.3 ເນາະ. ໂດຍ. ຈົບ ປ.3 ແລ້ວກໍສ້າງຄອບຄົວເລີຍ ຫຼືວ່າຈັ່ງໃດ? ຄອບຄົວເລີຍ. ເອີ ຊິຂຶ້ນ ປ.4 ເນາະ ສ້າງຄອບຄົວກ່ອນເນາະ. ໂດຍ. ອໍ. ໃນສິ່ງທີ່ສຳຄັນ ໃນສິ່ງທີ່ຈຳເປັນເນາະ. ໂດຍ. ແລ້ວກໍຊື້ຢາໃຫ້ລູກສາວເປັນໄຂ້ເດີ. ໂດຍ ຂອບໃຈເດີ. ຈຳນວນ ຂອບໃຈທັງໝົດອ້າຍທຸກສາມຄົນເນາະ ຂອບໃຈຫຼາຍໆ. ໂດຍ ກັບທ້າວອ້າຍບຸນຕາ ອ້າຍຊື່ຫຍັງແດ່ ອັນບໍ່ຮູ້. ບ່າວຄຳ ບ່າວໂກຍ. ບ່າວຄຳ ບ່າວໂກຍ ຂໍຂອບໃຈຫຼາຍໆ. ແລ້ວກໍຜູ້ໃຫຍ່ໃຈດີຈາກຝັ່ງໄທ. ຝັ່ງໄທ. ຄົນເມືອງໄທ ຂອບໃຈຫຼາຍ ໆ. ຫຼັກໆກໍຄືຂອບໃຈຜູ້ໃຫຍ່ຝັ່ງດີຝັ່ງໄທພຸ້ນແຫຼະເນາະ. ຂອບໃຈຫຼາຍໆ ແລະ ບ່າວໂກຍກໍຕ້ອງຂໍຂອບໃຈຫຼາຍໆ ຜູ້ໃຫຍ່ໃຈດີຈາກຝັ່ງໄທອີກເທື່ອໜຶ່ງເນາະທຸກຄົນ ທີ່ຝາກເງິນມາທາງບ່າວໂກຍໃຫ້ສະພານບຸນໃຫ້ເອື້ອຍເພິ່ນເນາະ. ເພິ່ນກະພໍດີລູກເພິ່ນບໍ່ສະບາຍ ເພິ່ນກະໜ້າຈະເອົາໄປຊື້ຢາຊື້ຫຍັງທີ່ມັນຈຳເປັນ. ແມ່ນ ກະແລ້ວແຕ່ເພິ່ນ ເຮົາກະມອບເປັນເງິນໃຫ້ເພິ່ນແລ້ວ ເພິ່ນຈະຊື້ຫຍັງກະແລ້ວແຕ່. ກໍຕ້ອງຂໍຂອບໃຈຜູ້ໃຫຍ່ໃຈດີອີກເທື່ອໜຶ່ງເນາະທຸກຄົນ ທີ່ມອບເງິນໃຫ້ເອື້ອຍເພິ່ນເນາະ. ກະຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງເນາະທຸກຄົນເນາະ. ເອົາ ຕອນນີ້ກະໄດ້ເປັນຝາກເງິນໃຫ້ເພິ່ນຮຽບຮ້ອຍແລ້ວ ທາງເຮົາກະຊິກັບແລ້ວເນາະ. ຂອບໃຈຫຼາຍໆເດີທີ່ຕ້ອນຮັບຢ່າງດີເນາະ. ເຮົາກະຊິກັບຄືກັນເນາະ. ເອົາ ພີ່ນ້ອງ ຕອນນີ້ເຮົາກໍລົງມາຈາກເຮືອນສາວບາບແລ້ວເນາະ. ກະຄືເຫັນນັ້ນແຫຼະເນາະ ມັນກະມີເລື່ອງຫຼາຍຢ່າງເນາະທີ່ຈຳເປັນເນາະຢູ່ໃນເຮືອນ. ກະຂອບໃຈຜູ້ໃຫຍ່ໃຈດີເນາະທີ່ມາຊ່ອຍນ້ອງເພິ່ນເນາະ ແລ້ວກະຂອບໃຈທຸກພາກສ່ວນເນາະທີ່ກ່ຽວຂ້ອງເນາະ. ດຽວ EP ໜ້າເຮົາຊິໄປຕໍ່ເປັນສະພານບຸນກັບບ່າວໂກຍກັບບ່າວບຸນຕາຄືເກົ່າເນາະ. ເອົາ ເປັນຈັ່ງໃດກໍໄປຕິດຕາມໄປນຳກັນເນາະທຸກຄົນເນາະ. ຂອບໃຈສຳລັບການຮັບຊົມເນາະ. ຂໍຂອບໃຈ. ບາຍບາຍ.